ຄົນມົ້ງເນາະພີ່ນ້ອງເນາະ. ອັນນີ້ຈະເປັນໝູ່ບ້ານຂອງຄົນມົ້ງ ເປັນບ້ານເກົ່າແກ່ເດ້ພີ່ນ້ອງ. ເປັນໝູ່ບ້ານທີ່ຕັ້ງແຕ່ສະໄໝໃດລະພີ່ນ້ອງ ໄດ້ຍິນຜູ້ເຖົ້າຜູ້ແກ່ເພິ່ນວ່າ ສະໄໝກ່ອນເຂົາເຈົ້າຈະມາຢູ່ກາງພູກາງດອຍແບບນີ້ແຫຼະ ຢູ່ໃນພູໃນດອຍນີ້ເລີຍພີ່ນ້ອງເນາະ. ຕອນຊ່ວງທີ່ຍັງມີສົງຄາມ ຫຼືວ່າເຂົາເຈົ້າໜີສົງຄາມກໍມາຢູ່ນີ້ພີ່ນ້ອງ ມາລີ້ຢູ່ນີ້. ອັນນີ້ກໍຊິເປັນບ້ານນ້ອງມາລາ ເຮືອນນ້ອງມາລາ ແຕ່ວ່ານ້ອງມາລານັ້ນບໍ່ຢູ່ ເພິ່ນມາບໍ່ເຫັນໃຜຈັກຄົນ ໃສ່ກຸນແຈພີ່ນ້ອງເອີຍ ນີ້ໃສ່ກຸນແຈ ບໍ່ມີໃຜຢູ່ເລີຍ. ເຫຼືອແຕ່ເປັດແຕ່ໄກ່ ງຽບເຫງົາພີ່ນ້ອງ ໄກ່ ງຽບເຫງົາ ເປັນໝູ່ບ້ານທີ່ງຽບສະຫງົບ. ບ່າວເພິ່ນຄິດວ່າເດັກນ້ອຍຊິຫຼາຍ ບ່າວເພິ່ນກໍເອົາຂະໜົມມານຳ ແລ້ວກໍເອົາໝີ່ໄວໆມານຳ ວ່າຊິມາແຈກນ້ອງໆໄວ້ຕົ້ມກິນຊະດອກ ແຕ່ວ່າເດັກນ້ອຍບໍ່ເຫຼືອໄປຈັກຄົນເລີຍ ບໍ່ເຫັນເລີຍ. ກໍຊິອ້າງວ້າງແນວໃດແນວໜຶ່ງເນາະພີ່ນ້ອງເນາະ ບ້ານເຄີຍຢູ່ອູ່ເຄີຍນອນ ຫຼາຍໆຄົນອາດຈະຄິດຮອດ ເຫັນໝູ່ບ້ານ ເຫັນກົກເຄົ້າດັ້ງເດີມພີ່ນ້ອງ ຖິ່ນຖານພູມລຳເນົາ. ອັນນີ້ກໍຊິເປັນໝູ່ບ້ານເນາະພີ່ນ້ອງເນາະ ລວມທັງໝົດກໍຊິມີ 30 ປາຍຫຼັງຄາພຸ້ນນະພີ່ນ້ອງເນາະ ຖ້າເຂົາເຈົ້າຢູ່ລວມກັນ ຖ້າອັນເຂົາເຈົ້າບໍ່ຍ້າຍລົງໄປຢູ່ອັນໝູ່ບ້ານຈັດສັນພີ່ນ້ອງເນາະ. ຫຼັງຈາກອັນບ້ານເມືອງສະຫງົບ ແລ້ວກະທາງການເພິ່ນກະຊິຈັດສັນບ້ານໃຫ້ລົງໄປຢູ່ບ່ອນທີ່ມັນເໝາະເຈາະ ບ່ອນທີ່ມັນສະດວກສະບາຍ ບ່ອນທີ່ມັນມີໂຮງຮ່ຳໂຮງຮຽນ ມີໂຮງໝົດໂຮງໝໍນະພີ່ນ້ອງເນາະ. ແຕ່ວ່າໝູ່ບ້ານເຂົາເຈົ້າກໍຍັງຄົງໄວ້ຢູ່ພີ່ນ້ອງ ເພາະວ່າໄຮ່ສວນ ບ່ອນທຳມາຫາກິນເຂົາເຈົ້າຈະຢູ່ພີ້ເດ້. ກໍຍັງບໍ່ປະບໍ່ຖິ້ມພີ່ນ້ອງເອີຍ ເຮືອນຊານບ້ານຊ່ອງກະ ເຂົາເຈົ້າຈະປຸກໄປເລີຍ ຜູ້ໃດຢາກປຸກໝ່ອງໃດກໍປຸກໄດ້ເລີຍ ເພາະວ່າພື້ນທີ່ແຖວນີ້ມັນບໍ່ມີດິນ ບໍ່ມີດິນຕາຍຕົວແບບວ່າເປັນເຂດ ຫຼືວ່າເປັນແດນ ຫຼືວ່າເປັນຫຼັກເປັນແດນເນາະ. ຜູ້ໃດຢາກຢູ່ ຫຼືວ່າຢາກມາອາໄສ ກໍມາອາໄສຢູ່ໄດ້ເລີຍ. ຢ່າງເຊັ່ນຄືບ່າວເພີນເນາະ ຢາກມາປຸກເຮືອນ ຂໍປຸກເຮືອນໄດ້ບໍ່ ເຂົາເຈົ້າກໍຊິບອກວ່າປຸກໄດ້ເລີຍ. ບ່ອນໃດເຈົ້າມັກບ່ອນໃດ ບ່ອນໃດທີ່ມັນປຸກເຮືອນໄດ້ ປຸກໂລດ. ບ່າວເພີນເຄີຍຖາມພີ່ນ້ອງເອີຍ. ອັນນີ້ກໍຊິເປັນຮ້ານຄ້າເດ້ພີ່ນ້ອງເດ້ ຮ້ານຄ້າຂອງໝູ່ບ້ານ. ແຕ່ວ່າເວລາ ຊ່ວງເວລານີ້ກໍເປັນຊ່ວງເວລາທີ່ເຂົາເຈົ້າເລີ່ມມາເຮັດໄຮ່ແລ້ວ ແຕ່ວ່າເຄື່ອງຂອງເຂົາເຈົ້າຈະເກັບເມືອໝົດເລີຍ ເພາະວ່າເຈົ້າຂອງເຮືອນເພິ່ນບໍ່ຢູ່. ດຽວເພິ່ນຈະພາເຂົ້າໄປເບິ່ງນັ້ນທາງໃນເນາະ ວ່າມີຫຍັງຫຼົງເຫຼືອບໍ່ນະພີ່ນ້ອງເນາະ ໄປສ່ອງເບິ່ງກ່ອນ. ນີ້ພີ່ນ້ອງ ບໍ່ເຫຼືອຫຍັງເລີຍລະນີ້. ນີ້ເຄື່ອງຂອງ ປົກກະຕິເຂົາເຈົ້າຈະວາງເຄື່ອງຂອງຂາຍເປັນນົມ ນ້ຳສົ້ມ ນ້ຳຫວານ ມີໝົດພີ່ນ້ອງເອີຍ. ມາມ່າ ປາກະປ໋ອງ ມີຄົບ ເອົາໄວ້ຂາຍຢູ່ໃນນີ້. ຄາດວ່າໃກ້ຊິເຂົ້າສູ່ຊ່ວງລະດູການເຮັດໄຮ່ ຮອດຍາມເຮັດໄຮ່ແລ້ວເພິ່ນກໍຊິເອົາມາວາງຂາຍນະພີ່ນ້ອງເນາະ. ນີ້ກໍເປັນໝູ່ບ້ານດັ້ງເດີມ ລາຍມືຂອງຄົນສະໄໝແຕ່ເກົ່າແຕ່ແກ່ໄປເລີຍພີ່ນ້ອງເອີຍ. ເຂົາເຈົ້າກໍຍັງຄົງຄວາມດັ້ງເດີມໄວ້ຢູ່. ເຮືອນແຕ່ລະຫຼັງນີ້ແທບຈະບໍ່ມີອັນເຫຼັກຕະປູເລີຍ. ສ່ວນຫຼາຍຊິໃຊ້ຕອກ ແລ້ວກໍໃຊ້ໄມ້ຄ້ຳພີ່ນ້ອງເອີຍ. ສັນຍານອິນເຕີເນັດບໍ່ມີ ໄຟຟ້າກໍບໍ່ມີພີ່ນ້ອງເອີຍ. ມີແຕ່ຄວາມງຽບສະຫງົບ ມີແຕ່ສຽງເປັດ ສຽງໄກ່ ສຽງໝູ ສຽງແມວພີ່ນ້ອງ. ໝູ່ບ້ານເຂົາເຈົ້າຈະຢູ່ປະມານນີ້ ແຕ່ວ່າໄກ່ບໍ່ຫຼາຍພີ່ນ້ອງເອີຍ. ໄກ່ມັນເປັນໂລກ ເປັນໄກ່ຕາຍຫ່າ ຫຼືວ່າໄກ່ຕາຍພາກນັ້ນແຫຼະພີ່ນ້ອງເອີຍ. ເສຍດາຍ ປົກກະຕິນີ້ນ້ອງແຊວໆໄດ້ສຽງໄກ່ ບ່າວເພີນມາແຕ່ລະເທື່ອ. ມາລອບນີ້ບໍ່ໄດ້ມີ ໄກ່ກໍບໍ່ຄ່ອຍຫຼາຍນະພີ່ນ້ອງເນາະ. ໂອ້ ເຫັນຜູ້ສາວນ້ອຍກຳລັງຍ່າງມາແຕ່ໄຮ່. ກໍເປັນເອກະລັກຂອງເຂົາເຈົ້າພີ່ນ້ອງເອີຍ. ຄົນມົ້ງເຂົາເຈົ້າຈະເປ້ກວາຍ ບ່າວເພີນເອີ້ນກວາຍ ແຕ່ວ່າບໍ່ຮູ້ພາສາມົ້ງເອີ້ນຫຍັງ. ແປມາເປັນພາສາລາວເຂົາເຈົ້າເອີ້ນກວາຍ ວ່າຊັ້ນ ກວາຍກະທໍກະຫຍັງໄປຊັ້ນນີ້ແຫຼະ ມາເປ້. ໂອ້ ກັນຫັນລົມ ເດັກນ້ອຍເຂົາເຮັດຫຼິ້ນ. ນ້ອງຊາຍຂອງນ້ອງມາລານັ້ນພີ່ນ້ອງເຫັນເດ້ ໃສ່ອັນກະຕຸກ ແລ້ວກໍແກ່ນໝາກສາລີ ຫຼືວ່າໃນແກ່ນໝາກສາລີນັ້ນແຫຼະພີ່ນ້ອງ ເອົາມາຕອກໃສ່ເຫຼັກຕະປູ ແລ້ວກໍຕອກໃສ່ໄມ້ໄວ້ ແລ້ວກໍລົມພັດໝູນຕິວໆຢູ່ແບບນີ້ເລີຍ ໝົດມື້ໝົດເວັນຄັນມີລົມ. ນີ້ຄັກເລີຍ ເຂົາເຈົ້າເຮັດ ກັງຫັນລົມ ຄັກວ່າ ເດັກນ້ອຍເພິ່ນເຮັດຫຼິ້ນ ບໍ່ມີໃຜຢູ່ຈັກຄົນພີ່ນ້ອງເອີຍ. ໂອ້ໂຫ ພໍ່ນ້ອງມາລາມາແລ້ວພີ່ນ້ອງ ເຫຼືອແຕ່ພໍ່ເນາະພີ່ນ້ອງເນາະ ເດັກນ້ອຍໜ້າຈະກັບບ້ານໝົດ. ບ່າວເພີ້ນຕ້ອງຂໍອະໄພເນາະພີ່ນ້ອງ ທີ່ວ່າບ່າວເພີ້ນພາກເອົາ ເພາະວ່າກ້ອງບ່າວເພີ້ນບໍ່ຮູ້ວ່າມັນເປັນຫຍັງ ໄມມັນໃຊ້ງານບໍ່ໄດ້ ໄມມັນບໍ່ມີສຽງພີ່ນ້ອງ ມັນເປັນນຳບາງຊັອດບາງຈັງຫວະຂອງມັນ ບ່າວເພີ້ນກໍເລີຍຕ້ອງໄດ້ມາພາກສຽງເອົາ. ເດັກນ້ອຍເມືອບ້ານໝົດ ເຫຼືອແຕ່ພໍ່ຄົນດຽວ. ພໍ່ເພິ່ນຫາກໍມາແຕ່ໄປເບິ່ງໄຮ່ເບິ່ງສວນເນາະພີ່ນ້ອງເນາະ ເບິ່ງໄຮ່ເບິ່ງສວນ ເພິ່ນຖາງໄຮ່ໃໝ່ ເພິ່ນບອກວ່າຢູ່ຫຼັງພູພຸ້ນ. ເດັກນ້ອຍກັບເມຍ ລູກສາວ ລູກຊາຍກັບເມຍລາວເປັນຄົນຖາງ ຖາງແລ້ວແລ້ວແຫຼະ. ເປັນໄຮ່ທີ່ຂອງຄົນໃນໝູ່ບ້ານນັ້ນແຫຼະພີ່ນ້ອງເອີຍ ອ້າຍນ້ອງກັນ ເຂົາເຈົ້າໃຫ້ເຮັດ ເພິ່ນກໍເລີຍໄປຖາງເອົາເນາະພີ່ນ້ອງ ໄປຖາງເຮັດໄຮ່ເຮັດສວນ ບໍ່ໄດ້ເສຍຄ່າເຊົ່າຄ່າຫຍັງດອກ ໃຫ້ເຮັດຟຣີ. ເອົາໝີ່ໄປຕົ້ມກິນ ເຈົ້າຢູ່ຄົນດຽວນະ. ໂອ້ ຂອບໃຈເດີ. ເອົາມາຝາກມາຕ້ອນ ວ່າຊິມາຫາເດັກນ້ອຍ ເດັກນ້ອຍບໍ່ຢູ່ຈັກຄົນ. ໂອ້ ລ້ຽງໃໝ່ບໍ່ນີ້? ໄກ່ນະ. ເພາະວ່າໄກ່ເຈົ້າມັນໝົດແລ້ວເດ້ເນາະ. ໂອ້ ເອົາມາລ້ຽງໃໝ່. ໄປໄດ້ ຊິເມືອແລ້ວເດ້ ບັດນີ້ມັນຊິຄ່ຳ. ວານນີ້ໄປບ້ານ ມາມື້ເຊົ້ານີ້. ເຈົ້າລະເມືອບ້ານ ຫາກັນມາມື້ເຊົ້ານີ້ແລ້ວ ເຂົາລະເມືອບັດນີ້ເນາະ. ເຂົາເມືອນຳເຂົາ ເຂົາລຸງເຂົາແດ່. ຂ້ອຍລະຄິດວ່າເຂົາຂີ່ລົດຊິງເມືອແຕ່ ຂ້ອຍລະຄິດວ່າມັນເປັນວັນສຸກເສົາອາທິດ ແລ້ວເດັກນ້ອຍຊິຫຼາຍວ່າ. ຂ້ອຍກໍເລີຍເອົາເຂົ້າຕົ້ມຂະໜົມ ເອົາໝີ່ເອົາຫຍັງມາ ວ່າຊິມາແຈກເດັກນ້ອຍຊະ. ເດັກນ້ອຍບໍ່ຢູ່ນຳມື້ນີ້ ພາກັນໜີໝົດ. ເປັດນີ້ກໍຂອງເຈົ້າເຕ? ໄກ່ເຈົ້າໝົດເລີຍຢູ່ນີ້ເນາະ. ໄກ່ນ້ອງເມຍເດ້. ຫຼາຍຢູ່ ເລີ່ມແຜ່ພັນແລ້ວ. ສອງຄອບຄົວນີ້ເກືອບມັນກໍຄືຄອບຄົວດຽວ. ແນວໄກ່ຢູ່ນຳກັນ. ງຽບໆ ພີ່ນ້ອງເອີຍ ຄົນບໍ່ຢູ່. ໄປ ກະເທີນໄດ້ມາ ດຽວເພິ່ນຊິພາຍ່າງເລາະລອງເບິ່ງກ່ອນ. ເລາະເບິ່ງໝູ່ບ້ານນີ້ຈັກໜ້ອຍກ່ອນ. ມີສຽງເດັກນ້ອຍຢູ່ຫັ້ນ ດຽວຈັກໜ້ອຍຈະຍ່າງໄປຫາ. ດຽວມາທາງນີ້ກ່ອນ. ສະໄໝກ່ອນມາກໍເຈີນ້ອງແກ້ວ ສະໄໝນີ້ມາບໍ່ເຈີແລ້ວ ເພາະວ່ານ້ອງແກ້ວແຕ່ງງານແລ້ວ ໄປຢູ່ນຳຜົວ. ນີ້ໃສ່ກຸນແຈນີ້ ເຮືອນຫຼັງນີ້ກໍໄດ້ ເຮືອນນ້ອງແກ້ວນີ້. ອັນນີ້ຊິເປັນເຮືອນອັນປ້ານ້ອງແກ້ວ ບໍ່ຢູ່ເຮືອນຫຼັງນີ້ກະ ໃສ່ກຸນແຈເຮືອນພີ່ນ້ອງເອີຍ. ບໍ່ຄ່ອຍຢູ່ບ້ານ. ໂອ້ ເລົ້າເຂົ້າເຂົາເຈົ້າເຮັດ. ໂອ້ ເດັກນ້ອຍໄປລະ. ເວົ້າຊິເອົາໝີ່ໄປໃຫ້ ໄປລະພຸ້ນ. ຢ້ານເບິ່ງຊົງ ໜີລະ. ລໍເນາະ ລໍເນາະ ໄປເລີຍ. ເພິ່ນບອກໃຫ້ມາພີ້ ລອດເນາະ ເພິ່ນວ່າມາພີ້. ໄປເດີ ເພິ່ນໄປກ່ອນພີ່ນ້ອງເອີຍ ເດີນທາງຕໍ່ກ່ອນ. ທີແລກເພິ່ນວ່າຈະນອນ ສົງໄສຕ້ອງໄດ້ກັບບ້ານແລ້ວແຫຼະ. ນີ້ເພິ່ນຊິເມືອທາງນີ້ ບໍ່ ເພິ່ນມາທາງຫຼັງ ໄປທາງໜ້າ. ໂອ້ ຜູ້ບ່າວກຸງເທບ ມາແຕ່ໃສເນາະ? ໂອ້ໂຫ ນ້ອງເກົ້ານ້ອຍ ຍັງສ່ຳນີ້ແຫຼະ ບັດນີ້ເປັນບ່າວເກົ້ານ້ອຍ ສິນຕະກັບມາບ້ານແລ້ວ ບໍ່ໄດ້ເຈີກັນດົນ ເປັນບ່າວແລ້ວ ຄຳຊາຍ. ໄປເຮັດວຽກປີໜຶ່ງໄດ້ລົດຄັນໜຶ່ງ ໄດ້ໂທລະສັບຄັນໜຶ່ງ ແຕ່ໄປເຮັດວຽກປີໜຶ່ງໄດ້ 125 ຄັນໜຶ່ງບະ 110 110 ຄັນໜຶ່ງ ໄດ້ໂທລະສັບເຄື່ອງໜຶ່ງ ມາເລີຍ ໄດ້ລົດກັບໄດ້ໂທລະສັບແລ້ວກັບເລີຍ. ໂອ້ ຕັ້ງໄປຫາເງິນຊື້ລົດຊື້ໂທລະສັບຫັ້ນເນາະ. ໂອ້ ກໍດຽວໄປຫາເງິນແຕ່ງເມຍ ບໍ່ເອົາແລ້ວເມຍ ບໍ່ເອົາແລ້ວເມຍ. ມາດົນແລ້ວບໍ່? ມາວັນທີ 12 ມາວັນທີ 12 ວັນທີ 21 ໄດ້ຫຼາຍມື້ແລ້ວເນາະ ໄດ້ 11 ມື້ລະ. ເອີຍ ບໍ່ແມ່ນ ໄດ້ເກົ້າມື້. ໂອ້ໂຫ ມາເຮັດໄຮ່ບໍ່ບາດນີ້? ບໍ່ໄປອີກບໍ່? ອ້າຍ ມື້ນັ້ນອ້າຍເຈີອັນແມ່ອັນເຖົ້າເຈົ້າມືບຸນຍາວຫະ ລາວບອກວ່າຢາກມາ ບໍ່ມີຄົນພາມາແຕ່. ຍັງບໍ່ກ້າມາ. ເອີ ບັກສິງຕະກໍຢາກມາແລ້ວເດ້ວ່າຊັ້ນ ຢາກມາແລ້ວ ແຕ່ວ່າບໍ່ມີຄົນມາລະມາບໍ່ໄດ້ລາວວ່າ. ມື້ນີ້ພໍ່ວໍຢູ່ພີ້ ມື້ນີ້ນອນພີ້ບໍ່? ເອີ ຕັ້ງມາຫຼິ້ນນີ້ບໍ່ ຫຼືວ່າມາຫຍັງ? ທາງຫຍ້າໂຕໃດ? ໂອ້ ໄຮ່ຊິຍາຢູ່ຫັ້ນເຕ ກໍເລີຍແວ່ມາຫຼິ້ນນີ້.